ເອົາ ສະບາຍດີທຸກຄົນເນາະ ສະບາຍດີ FC ເນາະ. ມື້ນີ້ກ່ອນອື່ນກໍຫຼັງຈາກຂ້ອຍກໍບໍ່ໄດ້ລົງຄລິບດົນແລ້ວ ເພາະວ່າມັນກໍຄາວຽກຫຼາຍເດ້ທຸກຄົນເນາະ. ບໍ່ແມ່ນວ່າບໍ່ຢາກລົງ ແຕ່ວ່າມັນກໍຄາວຽກຫຼາຍທຸກຄົນເລີຍ. FC ຫຼາຍຄົນຜູ້ຕິດຕາມຮັບຊົມ ກໍມື້ນີ້ລິງກໍນີ້ເດ້ ກໍຢູ່ເຮືອນຢູ່ຊານນີ້ ກໍບ່ອນໝ່ອງເນາະໝ່ອງນອນຫັ້ນ ກໍບໍ່ຄ່ອຍໄດ້ລຸກ ເພາະວ່າເຈັບຫົວເຂົ່າທຸກຄົນເລີຍ. ກໍດົນບໍ່ໄດ້ຖ່າຍຄລິບ ບໍ່ໄດ້ຖ່າຍທຳໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ແຕ່ວ່າມື້ນີ້ເນື່ອງຈາກມີໂອກາດເປີດຄລິບ ເປີດພາບ ໃຫ້ວິດີໂອຢູ່ເຮືອນຢູ່ຊານ ໃຫ້ພີ່ນ້ອງ FC ຜູ້ຕິດຕາມຮັບຊົມຄືເກົ່າ ກໍມາເອັນດູຊ່ອງຢູທູບເບົາລິງນີ້ໄດ໋. ຈັ່ງໃດກໍຂໍໂທດນຳ FC ຫຼາຍຄົນນະ. ເອົາ ມື້ນີ້ກໍມີໂອກາດຂອງມາໃຫ້ພາກເນາະ ແຕ່ບໍ່ມີການພາກ ພາກແຕ່ຄລິບ ພາກແຕ່ວິດີໂອ ໃຫ້ອ້າຍນ້ອງໄດ້ເບິ່ງໄດ້ຊົມຄືເກົ່າເນາະ. ຈັ່ງໃດກໍຂໍຕິດຕາມນຳກັນເດ້. ເອົາ ສະບາຍດີທຸກຄົນເນາະ ຕອນນີ້ກຳລັງກິນເຂົ້າ ທີມງານເຮົາ ກົດໄລກົດແຊ. ນີ້ເປັນຫົວໜ້າຊ່າງ ອ້າຍຄຽດ ທີມງານເຮົາມື້ນີ້ໄປເທປູນເດີ. ກະຝົນບໍ່ຕົກກະບໍ່ໄດ້ຕໍ່ເນື່ອງເດ້ທຸກຄົນ ຄັນຝົນຕົກໄປມື້ແລງກະຄືບໍ່ໄດ້ແທ້ເນາະ ຄືຍັງຕໍ່ເນື່ອງຕໍ່ລະ. ເອົາ ຈັ່ງໃດກະທີມງານເຮົານີ້ກຳລັງເຮັດກ່ຽວກັບວຽກງານ ແລ້ວກະນີ້ກິນເຂົ້າ ແລ້ວກະນີ້ນາຍໂບ ທີມງານເຮົາ ພີ້ອ້າຍໂບໂຕເສື້ອແດງໆເດ້. ນີ້ອ້າຍຊິງ ນີ້ອ້າຍການ ອ້າຍຄຽດ ຊ່າງແລ່. ໂອ້ ທີມງານເຮົາມາຫຼາຍເຕີບມື້ນີ້. ໂອ້ ກຳລັງຢາກກິນເຂົ້າແລ້ວ ຫົວໜ້າລ້ຽງໄປ. ເອົາ ສະບາຍດີທຸກຄົນເນາະ. ຫຼັງຈາກນັ້ນກະຝົນຟ້າອາກາດກະບໍ່ຄ່ອຍໄດ້ດີຄືເກົ່າເດ້ ເພາະວ່າບ້ານນີ້ກະຕົກຫຼາຍ. ດົນແລ້ວບໍ່ໄດ້ຖ່າຍຄລິບໃຫ້ FC ໄດ້ເບິ່ງໄດ້ຊົມ ເພາະວ່າມັນຄາວຽກແຮງທຸກຄົນເອີຍ ຄາວຽກທີ່ສຸດ. ບໍ່ເຄີຍໄດ້ຖ່າຍຄລິບ ເພາະວ່າມັນກະເຮັດວຽກເຮັດງານ ກະເມືອກະປະມານ 5 ໂມງແລງ ແລ້ວກະຕອນລົງເຮັດວຽກກະປະມານເຊົ້າກະ 7 ໂມງເຊົ້າ ແລ້ວກະ ເອົ້າ ຕອນນີ້ກະຢູ່ເຮືອນເນາະ ມື້ນີ້ພັກຜ່ອນ ມີວັນບຸລຸດຂອງວັນຖວາຍພະເນາະ. ແຕ່ມື້ນີ້ລິງກະຄືເຈັບຫົວເຂົ່າຫຼາຍ ແລ້ວກະບໍ່ໄດ້ລຸກເຮືອນເລີຍ ເພາະກະອັບເດດຢູ່ໃນເຮືອນຊານເນາະ. ແຕ່ວ່າຫຼັງຈາກລິງກະບໍ່ຄ່ອຍໄດ້ອັບເດດ ເພາະວ່າມັນຄາວຽກແຕ່ລະມື້ແຕ່ລະມື້ນະທຸກຄົນ ເພາະບໍ່ຄ່ອຍໄດ້ວ່າງເລີຍ. ເພາະມື້ນີ້ມີໂອກາດໄດ້ວ່າງ ແລ້ວໃຫ້ພີ່ນ້ອງໄດ້ເບິ່ງໄດ້ຊົມການຟ້າຝົນອາກາດກະນິດໜ້ອຍທຸກຄົນເນາະ. ເອົາ ພຸ້ນກະນອກໄດ໋ ເພາະວ່າບ່ອນສະຖານທີ່ເຂົາເຈົ້າໄດ້ລ້ຽງງົວລ້ຽງຄວາຍ ບ່ອນໄດ້ລະງົວລະຄວາຍເດ້ ເພາະກະນອກຫຼາຍທຸກຄົນ. ເຫັນບໍ່ ອາກາດນອກວ່າ ໂອ້ ລົມພັດວອຍໆເລີຍມື້ນີ້ ຄືກະຝົນກະຕົກບາງບ່ອນ ຢູ່ປາກເຊຕົກ ແຕ່ຢູ່ພາກນີ້ມັນບໍ່ໄດ້ຕົກເດ້ ເພາະວ່າພາກນີ້ສ່ວນຫຼາຍກາງຄືນລະຕົກ. ເອົາ ອ້ອຍນີ້ກະໂຕມັນກະດຳໝົດເລີຍ. ອັນນີ້ແມ່ນສ່ວນຫຼາຍອ້ອຍດຳເດ້ ເຂົາເຈົ້າບໍ່ໄດ້ກິນ ເຂົາເຈົ້າໄດ້ປູກໄວ້ວ່າຮັກຢາຊື່ໆ. ອັນນີ້ແມ່ນຕົ້ນໝາກຫຸ່ງ ວ້າ ໝາກຫຸ່ງຫຼາຍ ແຕ່ບໍ່ໄດ້ແຈ້ງປານໃດເດ້ທຸກຄົນ ເພາະວ່າມັນມືດໆ ຄຶ້ມໆ ໜ້ອຍດຽວ. ເຫັນບັນຍາກາດກະດີມື້ນີ້ ເພາະມັນມີແດດ ກະແດດກະບໍ່ແຮງເນາະ ແຕ່ວ່າມີແດດມີລົມແດ່ ແຕ່ວ່າເຮັດວຽກເຮັດງານກະດີ ເພາະມີໂອກາດ ມັນມີລົມພັດ. ປາດໂທ້ ອ້ອຍນີ້ສ່ວນຫຼາຍເຂົາເຈົ້າໄດ້ປູກແມ່ນກະມີແຕ່ຮາກຫຍ້າ. ຄັ້ງແລກໃນຊີວິດຂ້ອຍກະມາໄດ້ເຫັນ ແຕ່ຊ່ວງນີ້ຂ້ອຍບໍ່ໄດ້ຖາມເຂົາເຈົ້າ ເພາະວ່າເຂົາເຈົ້າແມ່ນເຂົາຕ່າງເຮືອນແລ້ວ ເຂົາເຈົ້າໄດ້ໄປເບິດແລ້ວ. ສ່ວນຫຼາຍຄືວ່າເຂົາເຈົ້າໄດ້ຮາກຫຍ້າຊື່ໆ. ບັນຍາກາດມັນກະລົມແຮງມື້ນີ້ ສຽງກະບໍ່ຄ່ອຍໄດ້ດີ ເພາະວ່າມັນລົມແຮງ ສ່ວນຫຼາຍລົມພັດໄວໆເດ້ທຸກຄົນ. ອັນນີ້ນາບ່ອນຊຸຂ້ອຍພັກເຊົາ ສ່ວນຫຼາຍ FC ກະບໍ່ຮູ້ວ່າຢູ່ໃສ ຢູ່ໃສ. ອັນນີ້ບ່ອນເຂົາເຈົ້າໄດ້ລ້ຽງແບ້. ໂອ້ ກວ້າງເຕີບທຳມະຊາດນະ. ປາດໂທ້ ມ່ວນຫຼາຍ ສວຍສົດງົດງາມ. ເຫັນແບ້ ໜຶ່ງ ສອງ ສາມ ສີ່ໂຕ ເຂົາອ້ອມເບິດຕາໜ່າງເລີຍ.